ສະບາຍດີ ສະບາຍດີ ອັນນີ້ບ່າວບິກເດີ. ອັນນີ້ບ່າວໂຄເນາະ. ມື້ນີ້ສອງຄົນເຮົາຈະມາເຮັດຫຍັງເກາະ? ເຮັດຈຸຊີ້ນກິນ. ຈຸຊີ້ນເນາະ. ເຄື່ອງປຸງມີຫຍັງແດ່? ມີຫອມຫຍັງແດ່? ມີຫອມໃບກະທຽມເນາະ ຫອມກະທຽມເນາະ ແລ້ວກະໃບຫອມປ້ອມ ແລ້ວກະມີຜັກຫອມບົວເດ້ ຫອມບົວເນາະ ຊອຍ ໂຕນີ້ມັນ ໂຕນີ້ເຄື່ອງກັບ ເປັນຫອມລາບ ຫອມລາບເນາະ ມີໝາກແຕງພ້ອມ. ໂຕນີ້ມັນຊີ້ນເນາະ. ບັດນີ້ປຸງແຈ່ວເລີຍເນາະ ບັດນີ້ເນາະ ເພຍຂົມໆເນາະ ບັດນີ້ເນາະ. ເຮົາຈະມາໃສ່ເກືອເນາະ ເກືອ ໃສ່ພໍດີ. ໂອ້ ຕາມມາ ແປ້ງນົວພີ່ນ້ອງເອີຍ ຂາດໂຕນີ້ຂາດບໍ່ໄດ້ພີ່ນ້ອງ ຂາດບໍ່ໄດ້ເນາະ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍ ແຊບຫຼາຍ. ໂອ້ ເປັນຕາແຊບແທ້ເດ້ພີ່ນ້ອງ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເນາະພີ່ນ້ອງ. ນ້ຳລາຍແຕກອອກແລ້ວນີ້ ຕາມມາ ເຮັດຫຍັງເທື່ອ. ອັນນີ້ແມ່ນ ເຜັດຜົງພີ່ນ້ອງ ເຜັດຜົງເນາະ. ໂອ້ ຕອນນີ້ກຳລັງໃສ່ໝາກເຜັດຜົງ. ໝາກເຜັດອັນນີ້ເຮັດມາພິເສດເລີຍ ມີຂົ້ວຫອມໆ ແລ້ວກໍເອົາໝາກແຄນໃສ່ນຳ. ຫຼັກສູດມັນ ຫຼັກສູດມັນຕ້ອງຂົ້ວແມ່ນບໍ່ນີ້ເນາະ? ຂົ້ວຫອມໆ ແລ້ວກໍມີໝາກແຄນແດ່ ມັນຈັ່ງແຊບ. ຖ້າບໍ່ມີໝາກແຄນຕຳໃສ່ນຳ ມັນກໍບໍ່ແຊບ ມັນຈັ່ງຫອມດີເນາະ. ໃສ່ຫຼາຍໜ້ອຍໜຶ່ງເດ້ ແຊບ. ໃຫ້ຫອມໝາກແຄນເດ້ພີ່ນ້ອງ ຫອມໆໆ. ນ້ຳລາຍໄຫຼ. ສິ່ງທີ່ຂາດບໍ່ໄດ້ທີ່ສຸດກໍຄື ເຂົ້າຂົ້ວ ເຂົ້າຂົ້ວເນາະ. ໂອ້ ສຸດຍອດເລີຍ ເຄື່ອງຄົບ ເຄື່ອງຄົບພີ່ນ້ອງ ມີເຄື່ອງຄົບ ແຊບຫຼາຍ ແຊບຫຼາຍມື້ນີ້. ໃສ່ປະມານສອງບ່ວງນີ້. ໂອ້ ຈື່ສູດໄວ້ເດີພີ່ນ້ອງເດີ ຈື່ສູດໄວ້ເດີ. ທ່ານໃດທີ່ບໍ່ຢາກເຮັດເນາະ ກໍເຮັດໄປຕາມສູດຂອງພວກເຮົາໄດ້ເລີຍເນາະ ຕາມນີ້ເນາະ ສູດ. ໂອ້ໂຫ ຄົນໆ ໂຕນີ້ ຄົນໆ ໂຕນີ້. ສະແດງວ່າເຮົາຕ້ອງຕີກັນ ມັນເຂົ້າກັນເນາະ. ແມ່ນແຫຼະ ທຸກໆ ທີ່ວ່າເຮົາເອົາ ຄົນໃຫ້ມັນເຂົ້າກັນ. ໂອ້ ແຊບ. ມາບັດນີ້ເປັນເຄື່ອງຫອມເນາະ ໃສ່ເຄື່ອງຫອມໃສ່. ໂອ້ ຫອມເນາະ ກິ່ນຫອມດີ ແຊບຫຼາຍ. ຕອນນີ້ຮຽບຮ້ອຍແລ້ວບໍ່ ເຄື່ອງປຸງ? ຮຽບຮ້ອຍແລ້ວ ຫຼືວ່າຍັງອີກນີ້? ແລ້ວແລ້ວເນາະ ແລ້ວແລ້ວ. ຕອນນີ້ເຮົາຊິເອົາສາມກີບກ່ອນ ຫຼືວ່າຕັບ? ເອົາ 30 ກີບ 30 ກີບເນາະ. ໂອ້ ຕອນບັກໃຫຍ່ ກ້ອງແລ້ວ. ໂອ້ ສົດໆ ຈາກເຕົາຂ້າສັດມື້ນີ້ເນາະ ໄປຖ້າເອົາມາເນາະ ຕອນກາງຄືນດຶກຈຶ່ງໄດ້ກິນເນາະ. ຕອນສວຍມັນຈະບໍ່ສົດຊີ້ນເນາະ ຕອນນີ້ເນາະ. ມາເບິ່ງວິທີຊອຍເລີຍ. ມື້ນີ້ບ່າວບິກກັບບ່າວໂຄເນາະ ຈະມາສາທິດວິທີກິນຈຸຊີ້ນເນາະ ຕອນນີ້ເນາະ ສົດໆ ສົດໆ ຈາກເຕົາເລີຍໂຕນີ້ເນາະ. ຕອນບັກໃຫຍ່ເອົາ ມັນຈະແຊບ. ໂຕນີ້ມັນເຮົາເຮັດກິນເນາະ. ໂອ້ ລອງຊິມເບິ່ງດູ ຈານ ລອງຊິມເບິ່ງບໍ່? ລອງຊິມໃຫ້ພີ່ນ້ອງ ເອົາກ້ອງມາໃກ້ໆເດີ ລອງເບິ່ງເນາະ. ເອົາ ເອົາ ອັນນີ້ຂາດບໍ່ໄດ້ ເຄື່ອງຈຸນີ້ກໍແມ່ນຕັບນີ້ແຫຼະ ຂອງແຊບ ອາຫານຫວານດີ. ໂອ້ຍ ຊອຍ ຊອຍເອົາພໍດີ ພໍດີ ພໍດີ. ແຊບຫຼາຍພີ່ນ້ອງ. ໂອ້ ສູດຊຳເໜືອເຮົາແຊບເດີພີ່ນ້ອງເດີ ສູດຊຳເໜືອ ບ່າວໂຄເຮັດແຊບຫຼາຍເນາະ. ສຳຄັນກໍໝາກແຄນຫັ້ນແຫຼະໃສ່ນະພີ່ນ້ອງ. ໂອ້ ແຊບຫຼາຍ. ຈຸດພິເສດ ເຮັດຈັ່ງຊີ້ຂາດໝາກແຄນ. ໂອ້ ຈຸດພິເສດຊຳເໜືອຕ້ອງມີໝາກແຄນເນາະ. ແມ່ນໆ ຕ້ອງມີໝາກແຄນ. ຕອນນີ້ເຮົາຈະມາຊິມຕັບຫວານ ນີ້ເລີຍພີ່ນ້ອງ ນີ້ເລີຍ ມາເອົາກ້ອງມາມອດ ນີ້ ເອົາເບິ່ງ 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 ເອົາເບິ່ງ. ໂອ້ຍ ເປັນນ້ຳລາຍໄຫຼເລີຍພີ່ນ້ອງ. ນີ້ ອັນນີ້ຕັບຫວານເນາະ. ໂອ້ໂຫ ພີ່ນ້ອງ. ໂອ້ ແຊບ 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 ພໍດີຫິວເຂົ້າເລີຍ. ບິ່ງ ເບິ່ງ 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 ເອົາຄົບ ເອົາ ຊີ້ນ ຊີ້ນຄົບ ໂອ້ ຊີ້ນຢູ່ ໂອ້ຍ ໂອ້ຍ ຊີ້ນງາມໆເລີຍພີ່ນ້ອງ ນີ້ນະ ຊີ້ນສົດໆຈາກເຕົາຂ້າສັດເນາະ ໃໝ່ໆເລີຍ. ໂອ້ ແຊບຫຼາຍ ແຊບຫຼາຍວ່າຄົບ. ຕອນນີ້ກໍດົນໆໄດ້ກິນເທື່ອໜຶ່ງເນາະ ຄັນກິນຕະຫຼອດນີ້ກໍບໍ່ໄດ້ເດ້ ຈັກໜ້ອຍຂີ່ລົດບໍ່ໄດ້ຕາເດ້ ຈັກໜ້ອຍນະ. ໂອ້ ສຸດຍອດ ສຸດຍອດ ເຄື່ອງປຸງເຮົາຄົບແລ້ວເນາະ ຕອນນີ້ເນາະ ກິນ ສູດກະມີຕາມທີ່ເຫັນນີ້ແຫຼະເນາະ ຖ້າແມ່ນຜູ້ໃດບໍ່ເຂົ້າໃຈແລ້ວກະໃຕ້ຄອມເມັນເດີ ວ່າຢາກເບິ່ງສູດ ຢາກໄດ້ສູດເນາະ ວິທີເຮັດຈຸຊີ້ນຊຳເໜືອເນາະ ກະໃຕ້ຄອມເມັນເລີຍ ດຽວພວກເຮົາຈະບອກເນາະ. ໂອ້ ໂອ້ ບໍ່ຄ່ອຍກ່ອນນະ ເອົາລອງກັນນະ ເອົາເລີຍໆ ປາ ແຊບໆໆ ອົດໃຈບໍ່ໄຫວ ອົດໃຈບໍ່ໄຫວ ເອົາກ່ອນ ເອົາກ່ອນນະ ເດີພີ່ນ້ອງເດີ. ໂອ້ ຊີ້ນມັນໃຫຍ່ກັບແຊບ ເອົາ ສາມມິຕິວະ ສາມມິຕິເນາະ ສົດໆ ສົດໆ ພີ່ນ້ອງ ເອົາ ບໍ່ຄົບ ບໍ່ຄົບ ເອົາ ໂຊ ໂຊພີ່ນ້ອງຈັກບາດແດ່ນະ ບໍ່ຄົບ ໂອ້ ໂທ້ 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 ໂທ້. ຄັນບໍ່ໄດ້ກິນຢ່າຟ້າວຕາຍປະກັນເດີພີ່ນ້ອງເດີ ຄັກໆໆ ຢາກຮູ້ສູດເດີ ຄອມເມັນມາເລີຍພີ່ນ້ອງເດີ ແຊບຫຼາຍ ເນາະ ເມົາໂຄເພິ່ນຈະບອກທຸກຢ່າງເນາະ ອ້າຍຫອມໝາກແຄນ ກິນໝາກແຄນ ໂອ້ ແຊບຫຼາຍ ຕ້ອງລອງຂາດໝາກແຄນບໍ່ໄດ້ພີ່ນ້ອງ ມັນຈະຊ່ວຍໃຫ້ດັບຄາວດັບກິ່ນເນາະ. ເບິ່ງ.